ນະມັດສະການພະທາດວັດໃບເຕີຍ ເມືອງປາກຊ່ອງ ແຂວງຈຳປາສັກ. ສວຍງາມ ແບບສະບັບແບບລາວປະສົມພະມ້າ ສ້າງໂດຍຄູບາຍອດ ລູກສິດຫຼວງປູ່ສຸວັນຄຳ. ຕອນນີ້ກໍຍ່າງກຳລັງຂ້າມຂົວ ຂົວໃບເຕີຍ ຍ່າງຂ້າມຂົວຂຶ້ນໄປເທິງວັດກໍໄກເຕີບ. ຄົນບ້ານຫ້ວຍເຕີຍນີ້ຍັງໃຊ້ຊີວິດແບບທຳມະຊາດ ແບບທຳມະດາຢູ່. ນ້ຳເອົາຢູ່ກໍມີເດີ ນ້ຳມາໃສ່ນ້ຳ ໃສ່ນ້ຳອາບຢູ່ຫ້ວຍນີ້ເດີ ບໍ່ຕ້ອງໄປຍາກກັບນ້ຳ. ອອກກຳລັງໄປຄືຕ້ອງດື່ມ ໄປຖວາຍພະອາຈານເພິ່ນຢູ່ເທິງພູ. ກໍຍ່າງຂ້າມ ນ້ຳໃສງາມ ຢູ່ກາງທຳມະຊາດ. ແຕ່ວ່າເພິ່ນຫ້າວແຮງ ເພິ່ນຍ່າງກ່ອນ ເພິ່ນດີໃຈແຮງ ໄດ້ຂຶ້ນເຈດີ ນະມັດສະການ ພະເຈດີ ມັນກະບັນຈຸສະລີລະທາດຂອງອົງສົມເດັດພະສຳມາສຳພຸດທະເຈົ້າ. ເບິ່ງບັນຍາກາດທຳມະຊາດ ໂຊເຟີໄດ້ພົດມາ ແມ່ນຈາກໝູ່ໄປ ກໍມີເຂົາ ເປັນວັດທີ່ລູກສິດຍາພໍ່ ປູ່ສຸວັນຄຳ ຈັນທະສາໂດ ມາຢູ່ປະຈຳ ຍັງບໍ່ດົນ ໄດ້ຫຼາຍປີ ມາເຮັດມາສ້າງດ້ວຍບາລະມີຂອງເພິ່ນ ເພິ່ນກໍເຮັດຄາວດຽວ ໃຊ້ເວລາບໍ່ດົນກໍເກີດເປັນວັດທີ່ສົມບູນ ມີຈົວ 18 ອົງ ຄູບາພະສົງຫົກອົງ ເທິງພູ ງານນີ້ມັນກໍມີທາງລົດຂຶ້ນຢູ່ ທາງລົດຂຶ້ນ ທາງລົດກໍຕ້ອງລົດໂຟວິນແດ່ ແຮງແດ່ ນີ້ ມັນຊິມື່ນແດ່ ທາງ ຍ່າງລົງ ມານຳຫຼາຍຄົນ ຍ່າງກ່ອນ ຍ່າງນີ້ແຫຼະ ຕິດມືດມາກ ເຫັນແນວອອກບາງຄົນຢືນພັກນະ ຄູບາອາຈານມານຳກັນ ນັ່ງຖ້າ ເມື່ອຍແຮງ ຂ້ອຍເມື່ອຍ ລົງໄປນີ້ກໍເປັນປ້າຍຂຽນບອກເລື່ອງຂໍ້ຫ້າມຕ່າງໆ ແຕ່ເປັນປັດຈຸບັນນີ້ ຈະມາອ່ານເບິ່ງ ມີປ້າຍ ກໍຫ້າມນຸ່ງສູງຂຶ້ນ ຫ້າມນຸ່ງສູງຂຶ້ນ ໃຫ້ນຸ່ງສິ້ນ ແຕ່ຖ້າມາທຳອິດນີ້ກໍນຸ່ງສູງຂຶ້ນເປັນຫຍັງ ເພາະວ່າບໍ່ເຄີຍມາ ບໍ່ທັນຮູ້ກົດລະບຽບ. ໄຫວບໍ່ ຂະໜາດໄຫວບໍ່? ເບິ່ງຊົງສູ້ໃຫ້ອອກໄດ້ເດ້ ໄຫວບໍ່? ໄປ ໄປ ເບິ່ງຊົງຄືຊິໄຫວເດ້ ມີຄຳປຽກ ໄປ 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 ຍ່າງກ່ອນເດີບັດນີ້. ໂອ້ຍ ມາ ໂດດນ້ຳແປັບໜຶ່ງ ນຳໜ້າໄປ. ໄປ ໄປ ຍ່າງ ໄຫວບໍ່ ໄຫວບໍ່? ເອົາ ໄປ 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 ບໍ່ມີບັນຫາດອກ ຍັງໄຫວ ຍັງແຂງແຮງ ຍັງໜຸ່ມຢູ່ ຜູ້ຫາມນຳກັນກໍມີ ຊ່ອຍກັນ ຢູ່ເທິງພູເລີຍ ໂອ້ຍ ແມ່ນຫຍັງ ຂະໜົມໝີ່ຫົວນ້ຳ ເພິ່ນຍັງຢູ່ສາລານີ້ບໍ່ນໍ ຫຼືວ່າເພິ່ນຍ້າຍໄປຢູ່ໝ່ອງອື່ນ? ປົກກະຕິເພິ່ນຢູ່ສາລານີ້ ແຕ່ວ່າເພິ່ນຍັງຢູ່ບ່ອນເກົ່າ. ມີບໍ່ມີ ມັນເຄີຍເປັນຫຍັງຢ່າງອື່ນ ອາຈານຂຶ້ນມາຮອດກ່ອນໝູ່ຄົນຕົວໃຫຍ່ ບໍ່ມີ ກຸຕິນ້ອຍໆ ສຳລັບຈົວຢູ່ ຢູ່ກຸຕິໃຜກຸຕິມັນ. ທາງຍ່າງດີໆ ພະເຈດີ ເຫັນແລ້ວ ເຫັນແລ້ວ ງາມເຫັນແລ້ວ. ນີ້ ທາງກໍຂຶ້ນໄປຮອດຢູ່ເທິງຫຼັງພູເລີຍແຫຼະ ເທິງຫຼັງຈຽງ. ໂອ້ ກໍເມື່ອຍເຕີບຢູ່ ເມື່ອຍໜຶ່ງ ໄປຍ່າງກັນເບິ່ງ. ງາມເຫັນບໍ່ ເຮັດແລ້ວແລ້ວ ແຕ່ບໍ່ທັນໄດ້ສົມໂພດ ບໍ່ທັນໄດ້ສະຫຼອງ. ຍ່າງໄປ ຕົກມືແດ່ ຂາເປື້ອນແດ່ ຕົກເບິ່ງ ແຕ່ເຊື່ອວ່າອີກບໍ່ດົນຄືຊິໄດ້ປູຢາງເນາະ ເພາະວ່າສັດທາເພິ່ນຫຼາຍ ທາງຍາດໂຍມ. ລົດໄຖ ລົດອີແຕນ ລົດກະຕອກມາອີກ ແລ້ວລົດເຂົ້າມາປູດິນ. ຍ່າງໄປ ໃກ້ແລ້ວ. ເປັນເນີນຂຶ້ນຄ່ອຍ ລົມອອກຫູ ຍ່າງ ໂອ້ ງາມອີ່ຫຼີ ງາມ ງາມ ສະໄຕແບບພະມ້າປະສົມລາວໆແດ່. ນີ້ກຸຕິເພິ່ນ ນີ້ເຈົ້າອາວາດເພິ່ນ ອາຈານຍອດ ເພິ່ນກຳລັງເຮັດການກວດ ການຝອຍຢູ່ ຕັດໄມ້ມາ. ນະມັດສະການ ພະທາດເຈດີວັດພູກະລຶງ ໝູ່ຄູ່ກໍມາຮອດກ່ອນລະ ວິວງາມໆ ລົມເຢັນຕະຫຼອດເບິດມື້ ລົມ ບັນຍາກາດ ໂອ້ ງາມອີ່ຫຼີ. ໃຜບໍ່ທັນເຄີຍມາກໍມາເດີ ເຊີນຊວນມາເບິ່ງ ແຕ່ບໍ່ທັນໄດ້ສົມໂພດ. ເຈດີນີ້ບັນຈຸສະລີລະທາດ ກໍຄືກະດູກຂອງພຸດທະເຈົ້າຂອງເຮົາ ກະມາໄຫວ້ມາວັນທາ ເບິ່ງບັນຍາກາດ ສວຍງາມ ສວຍງາມອີ່ຫຼີ ເບິ່ງບັນຍາກາດ ເບິ່ງ ວິວງາມ ວິວງາມ ເຈດີກໍງາມ. ມາຮອດກ່ອນເນາະ ເພິ່ນນັ່ງພັກ ຍ່າງເລາະເບິ່ງ ງາມດີ. ຖາມວ່າມັນງາມສ່ຳປະເທດໄທບໍ່ ປະເທດພະມ້າບໍ່ ກໍງາມ. ນເມືອວຽນແລ້ວ ແຕ່ເຮົາມາຊ້າ ເຮົາມາຖ່າຍທີ່ຄລິບ.